ບົດທີ 4 ຄຳດີໄປພົບທ່ານໝໍໄຊພອນ. ບົດທີ 4 ແມ່ນການນຳສະເໜີກ່ຽວກັບວິທີການບົ່ງມະຕິອາການໂອທິສຕິກຂອງທ່ານໝໍ. ທ່ານໝໍໄຊພອນເປັນຜູ້ຊ່ຽວຊານເດັກ, ການກວດສຸຂະພາບ, ການສັງເກດ ແລະ ການສຳພາດ. ສຸດທ້າຍ, ທອງຄຳ ແລະ ຈັນດີກໍໄດ້ຕັດສິນໃຈພາຄຳດີໄປພົບແພດຜູ້ຊ່ຽວຊານເດັກ. ມີແພດຜູ້ຊ່ຽວຊານເດັກຄົນໜຶ່ງເຮັດວຽກປະຈຳຢູ່ໂຮງໝໍເດັກແຫ່ງໜຶ່ງໃນຕົວເມືອງ. ແພດຜູ້ຊ່ຽວຊານເດັກຄົນນີ້ເປັນແພດທີ່ໄດ້ຮັບການຝຶກອົບຮົມການບົ່ງມະຕິອາການ ແລະ ການປິ່ນປົວເດັກນ້ອຍມາແລ້ວ. ທ່ານໝໍໄຊພອນ ຜູ້ເປັນແພດຊ່ຽວຊານທາງດ້ານການປິ່ນປົວເດັກ ກໍໄດ້ຮັບຟັງທອງຄຳ ແລະ ຈັນດີ ເລົ່າເຖິງຄວາມກັງວົນຂອງເຂົາເຈົ້າດ້ວຍຄວາມຕັ້ງໃຈ. ຫຼັງຈາກນັ້ນ, ລາວກໍໄດ້ກວດເບິ່ງການໄດ້ຍິນ ແລະ ພາກສ່ວນອື່ນໆຕາມຮ່າງກາຍຂອງຄຳດີ. ຫຼັງຈາກນັ້ນ, ທ່ານໝໍໄຊພອນກໍບອກໃຫ້ຈັນດີ ແລະ ທອງຄຳຫຼິ້ນກັບລູກຊາຍ. ລາວເອົາເຄື່ອງຫຼິ້ນໃຫ້ເຂົາເຈົ້າຫຼິ້ນໜ້ອຍໜຶ່ງ, ແລ້ວລາວກໍສັງເກດເບິ່ງວ່າ ຄຳດີເຮັດແນວໃດກັບເຄື່ອງຫຼິ້ນ ແລະ ຍັງສັງເກດເບິ່ງວ່າລາວມີການຕອບໂຕ້ກັບພໍ່ແມ່ຂອງລາວຄືແນວໃດ. ຫຼັງຈາກນັ້ນ, ທ່ານໝໍໄຊພອນກໍໄດ້ສຳພາດພໍ່ ແລະ ແມ່ຂອງຄຳດີ ໂດຍການໃຊ້ຄຳຖາມ, ລູກຂອງເຈົ້າໃຊ້ນິ້ວຊີ້ເພື່ອຊີ້ເອົາສິ່ງຂອງບໍ່? ລູກຂອງເຈົ້າຈັບເອົາສິ່ງຂອງທີ່ລາວມັກມາສະແດງຕໍ່ເຈົ້າບໍ່? ທ່ານໝໍໄຊພອນຖາມພໍ່ແມ່ກ່ຽວກັບພັດທະນາການຂອງຄຳດີ ແລະ ການປະພຶດຂອງລາວເວລາຢູ່ທີ່ບ້ານ. ລູກຂອງເຈົ້າຮຽນແບບການກະທຳຂອງເຈົ້າບໍ່? ເວລາເຈົ້າເອີ້ນລູກ, ລູກຂອງເຈົ້າລາວຫຼຽວໄປເບິ່ງເຈົ້າບໍ່? ເມື່ອເຈົ້າເອົາມືຊີ້ໄປໃສ່ສິ່ງຂອງບາງຢ່າງຢູ່ໃນຫ້ອງ, ລູກຂອງເຈົ້າໄດ້ຫຼຽວເບິ່ງມັນບໍ່? ໂດຍອີງໃສ່ປະສົບການ ແລະ ຂໍ້ມູນທີ່ໄດ້ຈາກການທົດລອງຂອງລາວ, ທ່ານໝໍໄຊພອນຈຶ່ງບອກກັບທອງຄຳ ແລະ ຈັນດີວ່າ ຄຳດີອາດຈະມີອາການທີ່ເອີ້ນວ່າ ອໍທິສຕິກ. ອໍທິສຕິກເປັນຄວາມຜິດປົກກະຕິທາງດ້ານການພັດທະນາການຂອງເດັກ ທີ່ສົ່ງຜົນກະທົບຕໍ່ການສື່ສານ ແລະ ພັດທະນາການຂອງເດັກ. ອາການອໍທິສຕິກຈະສົ່ງຜົນກະທົບຕໍ່ການສື່ສານ ແລະ ການປະພຶດຂອງເດັກນ້ອຍ, ທ່ານໝໍໄຊພອນກ່າວ. ທ່ານໝໍໄຊພອນອະທິບາຍໃຫ້ທອງຄຳ ແລະ ຈັນດີຟັງວ່າ ເດັກນ້ອຍເຊິ່ງມີອາການອໍທິສຕິກ ມີແນວໂນ້ມທີ່ຈະປະສົບບັນຫາໃນການພັດທະນາການໃຊ້ທັກສະທາງສັງຄົມ ແລະ ການສື່ສານທີ່ມີປະສິດທິພາບ, ມີຄວາມຫຍຸ້ງຍາກໃນການຕອບໂຕ້ໃນຮູບແບບສອງທາງ, ທ່ານໝໍບອກ. ມີຄວາມຫຍຸ້ງຍາກໃນການໃຊ້ທ່າທາງເພື່ອປະກອບການສື່ສານ. ມີຄວາມຫຍຸ້ງຍາກໃນການສ້າງເພື່ອນກັບຄົນອື່ນໆ. ທ່ານໝໍໄຊພອນຍັງໄດ້ອະທິບາຍເພີ່ມເຕີມອີກວ່າ ເດັກນ້ອຍທີ່ມີອາການອໍທິສຕິກ ອາດຈະສະແດງອອກທາງການປະພຶດ ແລະ ມີຄວາມມັກຄວາມສົນໃຈທີ່ເຮົາບໍ່ຄ່ອຍເຫັນໃນຕົວເດັກຄົນອື່ນໆ ທີ່ມີອາຍຸສ່ຳດຽວກັນກັບລາວ. ທ່ານໝໍໄຊພອນຍັງໄດ້ອະທິບາຍເພີ່ມເຕີມອີກວ່າ ເດັກນ້ອຍທີ່ມີອາການອໍທິສຕິກ ອາດຈະສະແດງອອກທາງການປະພຶດ ແລະ ມີຄວາມມັກຄວາມສົນໃຈທີ່ເຮົາບໍ່ຄ່ອຍເຫັນໃນເດັກຄົນອື່ນໆ ທີ່ມີອາຍຸສ່ຳດຽວກັນລາວ. ຂ້ອນຂ້າງເວົ້າລືມຄືນຄວາມເກົ່າ ຫຼື ມີພຶດຕິກຳເດີມໆຊ້ຳໄປຊ້ຳມາ, ທ່ານໝໍກ່າວ. ມັກຍຶດຖືກັບຄວາມຊິນເຄີຍ. ຮູ້ສຶກໄວເກີນໄປ ຫຼື ບໍ່ຮູ້ສຶກໄວພໍຕໍ່ກັບສຽງ, ແສງ ຫຼື ການສຳຜັດ.